ວິທີການເຕີມເງິນ ຫຼື ຝາກເງິນເຂົ້າສູ່ໂບຣກເກີ BX Trade ເພື່ອຈະເທຣດງ່າຍໆເລີຍເນາະ. ກ່ອນອື່ນຄລິກມາທີ່ຮູບໂປຣໄຟລ໌ຂອງເຮົາເລີຍ. ຢູເຊີເນມ ຫຼື ຊື່ຜູ້ໃຊ້ໂຕນີ້ສຳຄັນຫຼາຍເນາະ ເພື່ອເຮົາຈະເອົາມາເຕີມ ຫຼືວ່າຄລິກເຂົ້າ QR code ຂອງສັນກໍໄດ້. ໂຕນີ້ແຄປເອົາໄວ້ກໍໄດ້ເນາະ, ເມື່ອເຮົາຈະເຕີມ ເຮົາສາມາດສົ່ງໂຕນີ້ໄປໃຫ້ຜູ້ເຕີມເລີຍ. ຢູເຊີເນມໂຕນີ້ສຳຄັນຫຼາຍເນາະ. ເມື່ອເຮົາເບິ່ງຊື່ຂອງເຮົາສຳເລັດແລ້ວ, ເຮົາໄປເບິ່ງເຣດຊື້ຂາຍ ຫຼືວ່າລາຄາຊື້ຂາຍຂອງຫຼຽນ USDT ໃນມື້ນັ້ນກ່ອນ. ມາທີ່ກຸ່ມຊື້ຂາຍ, ແຕ່ລະອາຈານຈະມີກຸ່ມອຳນວຍຄວາມສະດວກໃນການເຕີມຖອນພາຍໃນເນາະ, ເຕີມພາຍໃນ. ອັນນີ້ຈະເປັນການເຕີມພາຍໃນ, ຈະບໍ່ແມ່ນການເຕີມພາຍນອກ. ເມື່ອເຮົາເຂົ້າມາແລ້ວ ເຮົາຈະເຫັນເລີຍ, ອັນນີ້ຈະເປັນລາຄາໃນການຊື້ຂາຍສະເພາະມື້ນັ້ນ. ເຮົາສາມາດເຕີມຖອນໄດ້ເລີ່ມຕົ້ນ 1 USDT ສາມາດເຕີມຖອນໄດ້ເລີຍເນາະ. ອັນນີ້ຈະເປັນເຣດມັນ. ແລ້ວເຮົາມາທີ່ຊື່ ຫຼືວ່າ QR code ຂອງຜູ້ທີ່ຮັບຊື້ເນາະ, ອັນນີ້ຈະເປັນ QR code. ຈຸດສຳຄັນກໍຄືຄຳອະທິບາຍ, ເຮົາຕ້ອງໄດ້ໃສ່ຄຳອະທິບາຍເນາະ. ຖ້າວ່າເຮົາບໍ່ໃສ່ຄຳອະທິບາຍລະອຽດ ເຂົາຈະບໍ່ເຕີມໃຫ້. ແຄປເອົາໄວ້ກ່ອນເນາະ, ແຄປເອົາໄວ້ ເພື່ອວ່າເຮົາຈະເຂົ້າໄປໂອນເງິນຕາມຈຳນວນທີ່ເຮົາຕ້ອງການເຕີມເລີຍ. ເລີ່ມຕົ້ນ 1 USDT ຂຶ້ນໄປເນາະ, ໄປທີ່ BCR1 ຂອງເຮົາ ເພື່ອທຳການໂອນເງິນກ່ອນເນາະ, ເພື່ອທຳການໂອນເງິນເລີຍ ຕາມຈຳນວນທີ່ເຮົາຕ້ອງການເຕີມ. QR code ຂອງຜູ້ທີ່ຮັບເຕີມເນາະ, ຄລິກເຂົ້າໄປ. ເຮົາສາມາດເຕີມເລີ່ມຕົ້ນ 1 USDT ຂຶ້ນໄປເນາະ, ສາມາດເຕີມໄດ້ເລີຍ. ອັນນີ້ຈະເຕີມ 10 USDT ເນາະ, ພິມເຂົ້າໄປ. ຈຸດສຳຄັນກໍຄືຄຳອະທິບາຍຕົວນີ້ເນາະ, ເຮົາມາໂນ້ດເອົາໄວ້ກ່ອນກໍໄດ້ ແລ້ວເຮົາຄັດລອກເອົາໄປວາງໃສ່ກໍໄດ້. ຂ້າພະເຈົ້າຍິນດີໂອນເງິນດ້ວຍຄວາມສະໝັກໃຈ, ບໍ່ຮຽກຮ້ອງຄ່າເສຍຫາຍໃດໆພາຍຫຼັງ, ຕາມດ້ວຍເບີໂທລະສັບຂອງເຈົ້າຂອງບັນຊີເນາະ. ຄັດລອກເອົາໄປວາງໃສ່ BCR1 ຄຳອະທິບາຍເລີຍ. ເມື່ອວາງສຳເລັດຮຽບຮ້ອຍແລ້ວ ກົດຖັດໄປ ເລື່ອນ next ເລີຍ. ເມື່ອເຮົາກວດສຳເລັດຖືກຕ້ອງໝົດແລ້ວ ເຮົາຈະຄ່ອຍກົດໂອນເງິນເນາະທຸກຄົນເນາະ, ຈະຄ່ອຍກົດໂອນເງິນ. ເມື່ອໂອນແລ້ວ ເຮົາກໍສາມາດເບິ່ງບິນຂອງເຮົາກ່ອນ ແລ້ວເຮົາຈຶ່ງມາແຄປຈໍເອົາໄວ້ເນາະ, ແຄປຈໍເອົາໄວ້ເພື່ອຈະສົ່ງໄປໃຫ້ຜູ້ຮັບເຕີມເນາະ, ຢູ່ໃນກຸ່ມຊື້ຂາຍເລີຍ, ຢູ່ໃນກຸ່ມຊື້ຂາຍ. ໂອເຄ ແຄປເອົາໄວ້ແລ້ວ ສຳເລັດແລ້ວ ມາທີ່ກຸ່ມຊື້ຂາຍ, ສົ່ງລົງໃນກຸ່ມຊື້ຂາຍເນາະ, ສົ່ງລົງເລີຍ. ອັນນີ້ຈະເປັນບິນ ໃບບິນ ແລະ QR ຂອງເຮົາເມື່ອກີ້ເນາະ, ຕາມດ້ວຍພິມຊື່ອີກຄັ້ງໜຶ່ງກໍໄດ້ເນາະ ເພື່ອຄວາມແມ່ນຍຳ ເພື່ອຄວາມສະດວກໃນການເຕີມເນາະ. ອັນນີ້ເຮົາກໍພິມພ້ອມ ແລ້ວກໍສົ່ງ QR ໄປພ້ອມເລີຍ. ລໍແປັບດຽວເນາະ, ລໍໃຫ້ຜູ້ເຕີມຖອນສົ່ງສັນຍານວ່າສຳເລັດແລ້ວ ເຮົາຈຶ່ງຄ່ອຍເຂົ້າໄປເບິ່ງໃນ BX Trade ເນາະ. ລໍຖ້າແປັບໜຶ່ງ, ນີ້ເຂົາອ່ານແລ້ວ ສຳເລັດທີ່ຮຽບຮ້ອຍ. ເມື່ອເຂົາແຈ້ງເຕືອນວ່າສຳເລັດແລ້ວ ເຮົາກໍພຽງແຕ່ໄປກວດເບິ່ງທີ່ BX Trade ຂອງເຮົາເນາະ ວ່າເງິນເຂົ້າຕາມຈຳນວນທີ່ເຮົາເຕີມແລ້ວບໍ່ 10 ຫຼຽນເນາະ ທີ່ເຮົາເຕີມ. ກັບມາ ມາກົດທີ່ບັນຊີຈິງ ລູກສອນນ້ອຍໆນີ້ເນາະ, ກົດໄປເລີຍ, ກົດເຂົ້າໄປ ມາກົດທີ່ລູກສອນຂຽວໆນີ້ເລີຍ, ກົດໄປ. ອັນນີ້ເນາະ ຈະເຫັນຢູ່ໃນກະເປົາຂອງເຮົາ ກະເປົາ USDT ຂອງເຮົາ 10 ຫຼຽນເນາະ. ກ່ອນເຮົາຈະເອົາໄປເທຣດ ເຮົາຕ້ອງໄດ້ໂອນຈາກບັນຊີກະເປົານີ້ມາສູ່ບັນຊີຈິງກ່ອນ. ເຮົາສາມາດໂອນເລີ່ມຕົ້ນ 1 USDT ຂຶ້ນໄປ ສາມາດໂອນໄປໄດ້. ອັນນີ້ຈະໂອນໄປທັງໝົດເນາະ, ໂອນໄປ. ນັ້ນ ມາຢູ່ທີ່ບັນຊີຈິງແລ້ວ ເຮົາມາກວດເບິ່ງອີກຄັ້ງ. ເມື່ອມັນຢູ່ທີ່ບັນຊີຈິງ ເຮົາສາມາດເທຣດໄດ້ເລີຍຕາມຮູບແບບທີ່ວ່າເຮົາຈະເດີນເງິນໄດ້ເລີຍເນາະ, ຫຼືວ່າມາເບິ່ງທີ່ກະດິ່ງກໍໄດ້ເນາະ ວ່າມັນມີການແຈ້ງເຕືອນຝາກພາຍໃນ. ອັນນີ້ກໍສຳເລັດເປັນທີ່ຮຽບຮ້ອຍ, ວິທີການເຕີມແບບງ່າຍໆເລີຍເນາະ. ແນ່ນອນ ທຸກໆການລົງທຶນຈະມີຄວາມສ່ຽງ, ເພາະສະນັ້ນທຸກຄົນຕ້ອງສຶກສາໃຫ້ດີກ່ອນຈະລົງທຶນ. ແລ້ວພົບກັນໃໝ່ກັບ Leader GD ໃນຄລິບດີໆແບບນີ້ ຄລິບຕໍ່ໄປເດີ້.